ສະບາຍດີ ສະບາຍດີ, ມື້ນີ້ແມ່ແກ້ວພາມາເອົາບຸນຢູ່ມູນລະນິທິແສງທິບເນາະ ຢູ່ໂຊກຄຳ. ແມ່ແກ້ວກະໂຮບຫຼາຍອັນຫຼາຍແນວ, ໝາກມ່ວງເນາະ ໝາກມ່ວງອັນນ່າແກ້ມແດງ ໝາກມ່ວງຄຳຢູ່ບ້ານແມ່ແກ້ວ ກະເລີຍເອົາມາຝາກເພິ່ນ. ຢູ່ນີ້ແມ່ນບ່ອນປະຕິບັດທຳເນາະ, ຕຶກນີ້ ຕຶກມູນລະນິທິແສງທິບນີ້ແມ່ນຕຶກສ້າງໃໝ່ເນາະ, ໂຕນີ້ມາຂຶ້ນຕຶກໃໝ່ ປີນີ້ເປັນປີທີສາມເນາະ. ແຕ່ລະປີແມ່ແກ້ວກະຊິມາຂຶ້ນຕຶກໃໝ່, ຕອນບໍ່ທັນໄດ້ມາຂຶ້ນ ຕອນມາສ້າງຕຶກນີ້ນີ້ ແມ່ແກ້ວກະໄດ້ມີສ່ວນຮ່ວມ ມາຮ່ວມນຳເພິ່ນເນາະ, ກະດ້ວຍກຳລັງເບິດທຸກຄົນຫັ້ນແຫຼະເນາະ, ອັນນ່າ ລູກເຜິ້ງລູກທຽນເພິ່ນມາຊ່ອຍກັນໃນການສ້າງສາ ເສຍສະຫຼະວັດຖຸປັດໄຈຜູ້ລະເລັກລະນ້ອຍເນາະ ເພື່ອສ້າງສາສູນປະຕິບັດທຳຫຼັງໃໝ່. ປີນີ້ກະມາຂຶ້ນເປັນປີທີສາມ ປີສຸດທ້າຍເນາະ ທີ່ເຮັດບຸນຢູ່ມູນລະນິທິແສງທິບນີ້. ສະໄໝແຕ່ກີ້ເນາະ ປີ 2019 ເນາະ ໄດ້ພາພໍ່ເພິ່ນ ໄດ້ມາພາອະດີດສາມີແມ່ແກ້ວເນາະ ມາປະຕິບັດທຳບ່ອນນີ້. ເປັນຫຍັງວ່າຈັ່ງມາປະຕິບັດທຳບ່ອນນີ້ເນາະ? ບ່ອນນີ້ເປັນບ່ອນທີ່ວ່າເຮັດໃຫ້ຈິດໃຈເຮົາສະຫງົບ. ຜູ້ໃດທີ່ບໍ່ສະບາຍ ເປັນຫຼາຍຄົນເນາະ ທີ່ບໍ່ສະບາຍແລ້ວມາປະຕິບັດທຳບ່ອນນີ້ນະ, ພວກເປັນມະເຮັງກະມີ, ພວກບໍ່ສະບາຍ ມີຫຍັງຫັ້ນແຫຼະ ຫຼາຍອັນກະເຂົ້າມາປະຕິບັດທຳບ່ອນນີ້ ເຮັດໃຫ້ຈິດໃຈເຮົາສະບາຍ ແລ້ວກະເຮັດໃຫ້ອາການນັ້ນຄ່ອຍທຸເລົາດີຂຶ້ນເນາະ. ແຕ່ວ່າບາງຄົນກະເສຍຊີວິດຍ້ອນວ່າໝົດບຸນເນາະ, ໝົດບຸນແບບໃດ ເຮົາເອົາອາຍຸມາເທົ່າໃດ ເຖິງເຈົ້າຊິປົວແບບໃດມັນກະບໍ່ດີເນາະ. ອັນນີ້ແມ່ນແລ້ວແຕ່ອາຍຸສັງຂານຂອງໃຜຂອງລາວ, ເຮົາກະບໍ່ຮູ້ວ່າອາຍຸເຮົາຊິຢູ່ໄດ້ເທົ່າໃດ. ບາງຄົນກະເຮັດດີທີ່ສຸດ, ຮັກສາຕົວເອງດີທີ່ສຸດ, ໃສ່ໃຈຕົວເອງດີທີ່ສຸດ, ແຕ່ກະໄປແບບສະບາຍເນາະ. ອັນນີ້ມັນສ່ອງບໍ່ເຫັນ, ສຸດແລ້ວແຕ່ບຸນຂອງໃຜທີ່ເອົາມາເນາະ, ອາຍຸຂອງໃຜທີ່ເອົາມາ, ເຖິງເວລາແລ້ວກະຕ້ອງໄປ. ສ່ວນທີ່ວ່າຍັງ ເຮົາກະປະຕິບັດຕົວເອງໃຫ້ມີສິນມີທຳເນາະ. ຄົນເຮົາຖ້າມີສິນມີທຳ ເຮັດຫຍັງກະຈະເລີນເນາະ, ຄົນກະຊິນັບໜ້າຖືຕາ. ຖ້າເຈົ້າບໍ່ມີສິນມີທຳ ເຮັດທຸລະກິດກະບໍ່ໄປເນາະ, ເພາະວ່າຖ້າເຈົ້າຂີ້ຕົວະຄັ້ງນີ້ ຄັ້ງໜ້າຄົນອື່ນກະຊິບໍ່ເຊື່ອຖືເຈົ້າເນາະ. ເຮັດຫຍັງກະເຈົ້າກະຕ້ອງມີສິນ, ຖ້າມີສິນທຸກຢ່າງກະຊິໄປດ້ວຍດີເນາະ, ບໍ່ວ່າຊິເຮັດຫຍັງກໍຕາມ. ແມ່ແກ້ວມານີ້ກະມາເປັນປີທີເທົ່າໃດ ນັບເບິ່ງເນາະ, ແຕ່ປີ 2019 ເນາະ ຈົນຮອດປັດຈຸບັນກະໄດ້ມາທຸກປີເລີຍເນາະ. ຖ້າເຮົາບໍ່ໄດ້ມາ ເຮົາກະຊິມາຕໍ່ບຸນເນາະ. ໂດຍ ມາຟັງເທດຟັງທຳນຳກັນເດີ້. ເຮືອນຊານລະໄຮ່ນາກໍດີ ລະຂໍອັນເຊີນຍັກຂະຄັນທະປະນາຄະ ແລະນາກທັງຫຼາຍ ຊຶ່ງສະຖິດຢູ່ໃນນ້ຳ ແລະເທິງບົກທີ່ຮົກບໍ່ຮັກພຽງອ້ອມແອ້ມທີ່ນີ້ກໍດີ ຂໍຈົ່ງສະເດັດເຂົ້າມາຮ່ວມອະນຸໂມທະນາໄຫວ້ພະ ຮັກສາສິນໃຫ້ທານ ດອມຈະມູນລະສັດທາ ແລະຝູງຂ້າທັງຫຼາຍ ຢູ່ໃນພູມສະຖານ. ອິມິນາ ສະກາເລນະ ຕັງພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງທຳ ມິ. ທານັງ ເມ ປະລິສຸດທັງ ອາສະວະ ໂດຍ ສາທຸ. ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເດີ ທີ່ໄດ້ມາຟັງເທດຟັງທຳນຳສະຖານທີ່ມູນນິທິແສງທິບແຫ່ງນີ້. ຜູ້ຈັດຕັ້ງກໍ່ສ້າງມູນນິທິແສງທິບແຫ່ງນີ້ແມ່ນເຈົ້າຄຳພຸດເນາະ, ເພິ່ນເປັນຜູ້ສ້າງຕັ້ງມູນນິທິນີ້ຂຶ້ນມາ. ໂດຍ ອັນນີ້ກະແມ່ນຫໍ ສານພະພູມຂອງປູ່ພະຍານາກເພິ່ນເນາະ. ແມ່ແກ້ວມາແຕ່ລະປີ ແມ່ແກ້ວກະຊິມາໄຫວ້. ສ່ວນວ່າຕຶກເກົ່າເພິ່ນກະຊິເປັນບ່ອນນອນຂອງຄົນທີ່ຈະມາປະຕິບັດທຳເນາະ, ເພິ່ນເຮັດເປັນບ່ອນພັກເຊົາຂອງຜູ້ຄົນທີ່ມາປະຕິບັດທຳ ແລະ ມີການມີງານ ເພິ່ນກະຊິມາຈັດແຈງ ເຮັດວຽກຢູ່ບ່ອນນີ້ເນາະ, ເພາະວ່າເປັນສະຖານທີ່ກວ້າງຂວາງຢູ່ໃນສະຖານທີ່ແຫ່ງນີ້. ໂດຍທຸກຢ່າງເພິ່ນກະເຮັດອອກມາດ້ວຍດີ, ແຕ່ວ່າການມາປະຕິບັດທຳຢູ່ບ່ອນນີ້ ເຂົ້າມານີ້ຕ້ອງຮຽບຮ້ອຍເນາະ, ນຸ່ງເຄື່ອງ ຕ້ອງມີຖົງຕີນ ມັດຜົມໃຫ້ລະອຽດ, ບໍ່ແມ່ນວ່າຊິມາແບບໃດກະໄດ້ເນາະ, ເຈົ້າຕ້ອງເຮັດໂຕໃຫ້ລຽບຮ້ອຍຈັ່ງມາໄດ້. ໂດຍມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້ເດີ. ມື້ອື່ນມາຕັກບາດນຳກັນ. ມື້ນີ້ແມ່ນມື້ເພາະມື້ໂມເນາະ, ມື້ອື່ນຕັກບາດ ແລ້ວກະຊິແມ່ນມື້ແລ້ວງານ. ຂອບໃຈຫຼາຍໆທີ່ຕິດຕາມຄລິບແມ່ແກ້ວ. ສາທຸ ສາທຸ.